ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳບ່ອນທີ່ຈະໂຫຼດເພງເນາະ ທີ່ອັນມັນບໍ່ມີລິຂະສິດເນາະ. ໂອເຄ ບ່ອນໂຫຼດເພງທີ່ບໍ່ມີລິຂະສິດ ກໍຄືໃນຢູທູບ ແລ້ວກໍເຟສບຸກເນາະ, ກໍຄືທີ່ເຮົາຈະເຮັດຄລິບຕ່າງໆເນາະ ລົງໃນຢູທູບ ຫຼືວ່າເຟສບຸກ ແຕ່ວ່າເຮົາໄປເອົາເພງ ຫຼືວ່າເອຟເຟັກອີ່ຫຍັງຕ່າງໆເນາະ ມາໃສ່ ແລ້ວກໍມັນໄປຕິດລິຂະສິດເນາະ ແລ້ວກໍຖືກຢູທູບບລັອກ ຫຼືວ່າເຟສບຸກບລັອກເຮົາເນາະ. ແລ້ວເຮົາຈະມາແນະນຳບ່ອນທີ່ມັນບໍ່ຕິດລິຂະສິດເນາະ ກໍຄືເຮົາຈະເຂົ້າໄປໂຫຼດໄດ້ແນວໃດເນາະ. ສຳລັບລິງທີ່ຈະເຂົ້າໄປໂຫຼດໃນຢູທູບ ແລ້ວກໍເຟສບຸກ ແມ່ນຂ້ອຍຈະປະໄວ້ຢູ່ກ້ອງຄລິບວິດີໂອນີ້ເລີຍເນາະ ຫຼືວ່າໃຜຈະເຂົ້າໄປທີລະຂັ້ນຕອນມັນກໍໄດ້ເນາະ, ແຕ່ວ່າມັນຈະຊັກຊ້າ ແລ້ວກໍຫຼາຍຂັ້ນຕອນ ແລ້ວຂ້ອຍຈະແປະລິງໃຫ້ມັນເຂົ້າໄປລັດຫາບ່ອນດາວໂຫຼດເລີຍເນາະ. ໂອເຄ ຈະມາເວົ້າກ່ຽວກັບຢູທູບກ່ອນເນາະ. ສຳລັບລິງຢູທູບກໍຕົວນີ້ເລີຍເນາະ, ແລ້ວຂ້ອຍຈະປະໄວ້ກ້ອງຄລິບຄືທີ່ໄດ້ເວົ້າໄປ, ມີແຕ່ຄລິກເຂົ້າໄປປຶບ ມັນຈະມາໜ້າຕ່າງນີ້ເລີຍ, ກໍຄືມັນຈະມີສອງບ່ອນຫຼັກໆເລີຍເນາະ, ກໍຄືວິດນີ້ເລີຍ ກໍຄືກ່ຽວກັບເພງເນາະ. ກໍຄືເພງຟຣີເນາະ, ມັນຈະມີຫຼາຍອັນຢູ່, ມີແຕ່ເຮົາເລືອກເປີດຟັງເບິ່ງວ່າຕົວໃດທີ່ເຮົາມັກເນາະ, ເຮົາກໍເປີດຟັງຈັ່ງຊີ້ເອົາເນາະ. ແລ້ວກໍເຮົາກົດດາວໂຫຼດໄດ້ເນາະ, ເຮົາມັກແນວໃດເນາະ, ແນວຣັອກ ແນວອີ່ຫຍັງຈັ່ງໃດ ເຮົາກໍເລືອກເອົາເນາະ. ກໍຕົວນີ້ເນາະ ປະເພດຂອງມັນເນາະ ແລ້ວກໍດົນຕີແບບໃດ ໄລຍະເວລາ ເຮົາມັກຄວາມຍາວອີ່ຫຍັງເທົ່າໃດເນາະ, ເຮົາຈະເສີດເອົາກໍໄດ້ເນາະ. ໂອເຄ ແລ້ວສຳລັບທາງນີ້ກໍຄືສຽງເອຟເຟັກຕ່າງໆເນາະ, ຕົວນີ້ກໍຈະເປັນສຽງເອຟເຟັກ. ເຮົາກໍເປີດຟັງຄືກັນເນາະ, ມັກແບບໃດ ເຮົາກໍກົດດາວໂຫຼດເອົາເນາະ. ມັກຕົວໃດເຮົາກົດດາວໂຫຼດເອົາ ຫຼືວ່າເຮົາຈະລັກເຂົ້າໝວດໝູ່ມັນນີ້ເນາະ, ມັກສຽງເອຟເຟັກແບບໃດ ແບບນ້ຳ ແບບກິລາ ແບບໂຕສັດຮ້ອງອີ່ຫຍັງຕ່າງໆເນາະ, ເຮົາກໍສາມາດເຂົ້າໄປໂຫຼດໄດ້ເນາະ ຫຼືວ່າຈະເສີດເອົາເຊັ່ນດຽວກັນ. ໂອເຄ ກໍປະມານນີ້ເນາະ ທາງຢູທູບ. ແລ້ວເຮົາຈະມາເບິ່ງທາງເຟສບຸກ. ທາງເຟສບຸກກໍມີມາຄືກັນເນາະ, ກໍຄືຈະມີພວກສຽງເພງ ສຽງເອຟເຟັກອີ່ຫຍັງຕ່າງໆເນາະ. ທາງສຽງເພງກໍຄືພວກນີ້ເນາະ, ແລ້ວເອຟເຟັກກໍຈະເປັນຟາກນີ້ເນາະ. ໂອເຄ ດຽວຈະລອງມາເປີດນີ້. ໂອ້ຍ ໄປກົດດາວໂຫຼດຊ້ຳ ຢ່າ ແຄນເຊິນ. ເຮົາກໍສາມາດເປີດຟັງໄດ້ຄືກັນເນາະ, ຄລິກໄປແລ້ວມັນກຳລັງໂຫຼດຢູ່ ໂຫຼດໃຫ້ເຮົາຟັງ. ລໍຖ້າຢູ່ທາງເຟສບຸກຢາກຊ້າໜ້ອຍໜຶ່ງ, ມີແຕ່ເຮົາໄປກົດຈັ່ງຊີ້ເນາະ ຟັງເບິ່ງເອົາ. ຄັນໂອເຄ ເພງນີ້ເຮົາຢາກໄດ້ ເຮົາກົດໂຫຼດຢູ່ນີ້ເລີຍ ຫຼືວ່າເຮົາຈະໂຫຼດຢູ່ພີ້ເລີຍກໍໄດ້ເນາະ. ກໍຈະເສີດເອົາ ແລ້ວກໍປະເພດຂອງເພງຫຍັງເຊັ່ນດຽວກັນເນາະ, ເຮົາສາມາດເລືອກເອົາເນາະ ຄວາມຍາວຫຍັງກໍໄດ້. ໂອເຄເນາະ ເຮົາກໍສາມາດຟັງເອົາເນາະ ວ່າເຮົາຈະເອົາບໍ່ເພງຈັ່ງຊີ້ເນາະ, ຢາກໄດ້ເຮົາກໍມີແຕ່ກົດໂຫຼດເອົາເນາະ. ແລ້ວກໍທາງເອຟເຟັກມັນກໍເຊັ່ນດຽວກັນ ກົດຟັງໄດ້ເນາະ. ສຽງລົມເນາະນີ້ເນາະ, ຄັນເຮົາມັກເຮົາກໍໂຫຼດເອົາເນາະ. ພວກນີ້ຈະບໍ່ມີລິຂະສິດເນາະ, ແຕ່ວ່າເຮົາເອົາໄປໃຊ້ໃນການຕັດຕໍ່ວິດີໂອເຮົາໄດ້ເນາະ, ທີ່ເຮົາຈັບລົງໃນເຟສບຸກ ແລ້ວກໍໃນຢູທູບນີ້ເນາະ, ມັນຈະບໍ່ຕິດລິຂະສິດເນາະ. ໂອເຄ ສຳລັບຄລິບນີ້ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລ້ວກໍເຟສບຸກໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.